ແລ້ວເຈົ້າໜ້າທີ່ເພິ່ນ ຖ້າໄປຮອດແລ້ວ ເພິ່ນກໍຕ້ອງມີທີ່ພັກໃຫ້. ແມ່ນ ທີ່ພັກຂອງມູນນິທິນີ້ແຫຼະອ້າຍ. ແລ້ວເຂົ້ານ້ຳຊ້ຳປາກໍພາລູກກິນອີ່ມຈົບເຈືອເນາະ. ເຂົາໃຫ້ກິນ ກິນອີ່ມຈົນບໍ່ໄຫວແລ້ວ ເຮົາກິນກໍໄດ້. ຊົມເຊີຍ ຊົມເຊີຍ ແບບນີ້ແຫຼະ ຄັນໄປໄທເພິ່ນກໍຄາຍກວ່າມາຂໍທານຢູ່ລາວແລ້ວ. ໂດຍ ອ້າຍ ຮິບສາທຸຍໍມື ມັນເປັນບຸນຂອງເຈົ້າແລ້ວ ສາວລົດຈະນາເອີຍ. ເຂົາໃຫ້ເງິນ 500 ເມື່ອວານນີ້ ແຕ່ເຮົາ ໂດຍພີ່ນ້ອງ ກໍສະບາຍດີ ສະບາຍດີພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນເດີເນາະ ເບິດສູ່ໝ່ອງສູ່ບ່ອນ. ກໍພໍດີວ່າບ່າວບັດມີເລື່ອງອອກມາແຈ້ງ FC ພີ່ນ້ອງ ເລື່ອງສາວລົດຈະນາກັບບ່າວວັງ ເລື່ອງສາວລົດຈະນາທີ່ວ່າຂ້າມໄທນັ້ນ ພໍດີວ່າ ສາວລົດຈະນາໄດ້ຂ້າມໄປເຖິງໄທເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ຕອນນີ້ຢູ່ໄທຢ່າງປອດໄພ ກິນອີ່ມຈົນກິນບໍ່ຊະນະ ເພິ່ນວ່າ ເພິ່ນໂທມາເລົ່າພີ່ນ້ອງເອີຍ. ກໍຢາກແຈ້ງໃຫ້ FC ໄດ້ຊາບໄດ້ຮູ້ວ່າ ຜູ້ທີ່ຮັກແພງສາວລົດຈະນາເພິ່ນ ບາງທີເພິ່ນເປັນຫ່ວງວ່າໄປໃສຮອດໃສແລ້ວຫັ້ນນະ. ບ່າວບັດກໍເປັນຜູ້ໜຶ່ງທີ່ຕິດຕາມພີ່ນ້ອງເອີຍ. ລົດຈະນາກໍເລີຍໄວ້ວາງໃຈໂທໃຫ້ຕິດຕໍ່ຜົວເພິ່ນໃຫ້ ແລະຜົວເພິ່ນກໍໂທມາຖາມຄືກັນ ແລ້ວບ່າວບັດໄດ້ບັນທຶກໄວ້ໃຫ້ FC ຟັງນຳກັນ ເລື່ອງລາວຂອງເລື່ອງພີ່ນ້ອງເອີຍ. ຕອນແລກນະບ່າວວັງໂທມາຫາບ່າວບັດ ແລ້ວບ່າວບັດຮັບສາຍ ແລ້ວກໍບັນທຶກສຽງເພິ່ນໄວ້ ເພື່ອໃຫ້ FC ຟັງພີ່ນ້ອງເອີຍ. ບ່າວວັງນະເພິ່ນນະຢາກຈ້ຳຜີອອກ ຢາກຕັດຂາດອອກນະພີ່ນ້ອງ. ສາວລົດຈະນານະຈ້ຳຜີອອກເພິ່ນວ່າ. ແລະແລ້ວກະຕອນນັ້ນບ່າວບັດຍັງບໍ່ໄດ້ຕິດຕໍ່ສາວລົດຈະນາເນາະ ແລະຕອນຄ່ຳບາດນີ້ສາວລົດຈະນາເພິ່ນກະເລີຍໂທມາຫາບ່າວບັດທາງເຟສບຸກ ເພິ່ນຢືມໂທລະສັບຂະເຈົ້າ ບອກວ່າ ສາວລົດຈະນາຮອດໄທແລ້ວເດີ ເພິ່ນວ່າ ບອກຜົວເພິ່ນແດ່ ບອກຜົວເຮົາແດ່ ລາວວ່າ ກະເລີຍບອກບ່າວວັງ. ແຕ່ວ່າທາງບ່າວບັດເອງກະໄດ້ໃຫ້ເພິ່ນຕິດຕໍ່ກັນ ໃຫ້ເພິ່ນຮັບເປັນເພື່ອນກັນແລ້ວ ເພາະວ່າຂະເຈົ້າຢືມໂທລະສັບຫັ້ນນະ ກໍເລີຍ ເພິ່ນຕິດຕໍ່ຄຸຍກັນເອງແລ້ວ ກໍດີໃຈນຳພີ່ນ້ອງເອີຍ. ໄຄກວ່າມາຢູ່ຂໍທານຢູ່ລາວເຮົາ ໄປຢູ່ພຸ້ນ ເຈົ້າໜ້າທີ່ໜ່ວຍງານເພິ່ນເບິ່ງລຽງດີພີ່ນ້ອງເອີຍ. ນີ້ລະພີ່ນ້ອງເອີຍ ສາເຫດທີ່ຄົນໄທແນະນຳໃຫ້ໄປປະເທດໄທຕັ້ງແຕ່ດົນແລ້ວພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ປະ ໄປເບິ່ງໄປຊົມນຳກັນເລີຍ ຄລິບສຽງທີ່ບ່າວບັດໄດ້ບັນທຶກໄວ້ເນາະ ວ່າຊິເປັນຈັ່ງໃດກໍຟັງນຳກັນ. ບ່າວວັງເພິ່ນກໍຢາກຈ້ຳຜີອອກ ຢ້ານມີຄົນເຈັບຄົນໂຊ. ສາວລົດຈະນາເພິ່ນກໍວ່າໃຫ້ຈ້ຳອອກໂລດເນາະ ເພາະວ່າຮີດຄອງລາວເທິງເຮົາກໍບໍ່ເຂົ້າໃຈນຳພີ່ນ້ອງເອີຍ ເພາະວ່າເຮົາບໍ່ໄດ້ຖືແບບນັ້ນ ຖືຄົນລະແບບກັນ. ເຮົາກໍເປັນລາວຢູ່ ແຕ່ວ່າເຮົາເປັນລາວກາງ ເຮົາບໍ່ແມ່ນລາວເທິງລາວລຸ່ມ. ໄປເບິ່ງກັນເລີຍພີ່ນ້ອງ ໄປຟັງນຳກັນ ດີໃຈນຳ. ສະບາຍດີ. ເຈົ້າ ສະບາຍດີ. ມີຫຍັງເນາະ? ຖ້າບ່າວບັດຕິດຕໍ່ທາງລົດຈະນາໄດ້ ບອກໃຫ້ລົດຈະນາໂທກັບເລີຍເດີ ເຖິງບ້ານເດີ. ອໍ ຖ້າຕິດຕໍ່ໄດ້ກໍໃຫ້ໂທກັບບໍ່? ໂດ ໂດຍ ເພາະວ່າທາງນີ້ຊິໄດ້ຈຳອອກຈາກພີນະ. ຮະ? ເພາະວ່າທາງນີ້ຊິໄດ້ຈຳອອກຈາກພີຫັ້ນນະ. ຈຳອອກຈາກພີ? ໂດຍ ຈາກພີ ຈາກເຮືອນຊານຂອງພໍ່ແມ່ຂອງເຮົາຫັ້ນເດ້. ໂອ້ ເວລາໂທລະສັບກໍນັ່ງຄຸຍກັນຈັກເທື່ອໜຶ່ງ ວ່າມັນລາຍຕາໄດ໋ນະ. ນັ່ງລົງ ນັ່ງລົງ ມັນຈັ່ງກ້ອງບໍ່ສັ່ນ. ເຮົາກໍບອກວ່າຖ້າເຖິງບ້ານໂທມາເດີ ເຮົາວ່າ. ອໍ ຊິຈຳລາວອອກຈາກພີເຮັດຫຍັງ ເທື່ອລາວມາອີກເດ້ຊະ. ມາອີກກໍຈຳເຂົ້າອີກ. ດຽວຈຳອອກຈຳເຂົ້າຢູ່ບໍ່ດຽວນີ້? ໂດຍ ຖ້າວ່າແນວນັ້ນແຫຼະ ຖ້າບໍ່ຈຳອອກກໍບໍ່ໄດ້ເດ້ ຢ້ານມັນຖາມຫາແຫຼະ. ຢ້ານຜີຖາມຫາ. ແມ່ເຈົ້າເວົ້າບໍ່? ເອົ້າ ບອກໝົດມື້ນັ້ນຫັ້ນເດ້ ບອກລວມໝົດເລີຍເດ້ ລວມໝົດທັງເຖົ້າທັງແກ່ ມັນເຄີຍເດ້ບ້ານເຮົາ. ເຮົານີ້ມີລູກມີເມຍ ເຮົາກໍເອົາເຂົ້າພີເຮືອນເຮົາແມ່ນບໍ່? ແລ້ວຕອນນີ້ເຈົ້າຍັງຕິດຕໍ່ສາວລົດຈະນາບໍ່ໄດ້ເລີຍບໍ່? ບໍ່ໄດ້ເລີຍ. ບໍ່ຮູ້ເລີຍວ່າຂ່າວຄາວເປັນຈັ່ງໃດເນາະ. ໂດຍ ແມ່ນແຫຼະ. ດີໆ ກໍບໍ່ຕ້ອງຫ່ວງດອກ ຮອດມືເຈົ້າໜ້າທີ່ເພິ່ນແລ້ວນະ ປອດໄພ ແບບບໍ່ຕ້ອງກັງວົນເລີຍ. ກໍຮູ້ຢູ່ ບໍ່ຕ້ອງກັງວົນນີ້ ຈັກມື້ໃດມື້ໃດ. ພຽງແຕ່ເຈົ້າຄິດຮອດຊື່ໆບໍ່? ບໍ່ ມັນເລື່ອງນີ້ແຫຼະ ມັນຊິໄດ້ຈັບອອກຈາກພີແດ່ ແນວໃດ ແນວໃດ ຢາກຖາມຢາກຮູ້ຫັ້ນແຫຼະ. ອ້າຍເຮົາບອກເລັ່ງແດ່ເດ້ ເພາະມື້ນັ້ນວ່າປະມານ 2 ມື້ເພິ່ນວ່າ. ເປັນໃດເຈົ້າ ນອນຫຼັບຢູ່ບໍ່? ໂອ້ຍ ມື້ຄືນນີ້ກໍນອນຫຼັບສະບາຍດີຢູ່. ບໍ່ໄດ້ໄຫ້ບໍ່? ກັງວົນໜ້ອຍໜຶ່ງ ກັງວົນແບບວ່າເຮົານີ້ລົງໄປນີ້ຊິບໍ່ເປັນຫຍັງບໍ່ ຊິບໍ່ອັນຕະລາຍບໍ່ເນາະ? ຊິອັນຕະລາຍເລື່ອງໃດ? ຄັນເຮົາມີບັດມີເບີກໍໄປປົກກະຕິ. ຄົນລາວເຮົາບໍ່ໄດ້ໜ້ອຍເດ້ ຢູ່ໄທພຸ້ນ. ພີ່ນ້ອງຊາວໄທບໍ່ແມ່ນຄົນໃຈຮ້າຍໃດ໋. ນີ້ວ່າບ່າວ ກໍຮູ້ຢູ່ວ່າຢ້ານທາງລຸງຕາເພິ່ນຄຽດຫັ້ນນະ. ໂອ້ ຢ້ານທາງອັນ ຍາດເມຍນະບໍ່? ຢ້ານທາງນ້ອງຊາຍ ທາງແມ່ເຖົ້າຄຽດຫັ້ນແຫຼະ. ອໍ ຢ້ານແບບນີ້. ໂດຍ ມີແຕ່ວ່າເອົາຄວາມດີເວົ້າຫາກັນຫັ້ນແຫຼ້ວ ຄັນບໍ່ຮ້າຍຫຍັງກັນກໍບໍ່ເປັນຫຍັງດອກ ຂ້ອຍວ່າ. ເພາະວ່າຖ້າເຮົາ ລົດຈະນານຕິດຕໍ່ກັບມາຝັ່ງລາວນີ້ແລ້ວກໍ ເຮົາຊິບອກວ່າແບບນີ້ ອ້າຍນ້ອງເຮົາຊິບອກມື້ນັ້ນກໍໄດ້. ຖ້າໃຫ້ແປງຂອງ ເຮົາກໍຮັບແປງ ເພາະວ່າໃຫ້ອ້າຍນ້ອງຂ້ອຍມາແລ້ວມາບໍ່ໄດ້ ຂ້ອຍນີ້ຜູ້ດຽວແຫຼະຮັບແປງ ຄ່າດອກຄ່າສິນໄດ້ເທົ່າໃດ ພ້ອມກັນຫາເງິນເສຍໃຫ້ແມ່ເຖົ້ານະ. ອໍ ເຈົ້າລະຄິດແບບນັ້ນ. ເພິ່ນວ່າຖ້າຊິຢູ່ນຳດຽວ ຖ້າບໍ່ຢາກຢູ່ນຳດຽວກໍໂທບອກວ່າ ເຮີ້ຍ ເຮົານີ້ພົບກັນບໍ່ໄດ້ແລ້ວ ລະຊິໄດ້ຈັບອອກຈາກພີນີ້ເລີຍ. ອໍ ວ່າເປັນ ບໍ່ໄດ້ແນວໃດ ລາວກໍວ່າຄືວ່າຄິດຮອດເຈົ້າຢູ່ ຈົນບໍ່ຢາກໄປ ແຕ່ວ່າມັນຈຳເປັນຍ້ອນວ່າຢູ່ບໍ່ໄດ້ຖືກກົດໝາຍ ບໍ່ໄດ້ເຮັດສັນຊາດລາວ ກໍເລີຍບໍ່ໄດ້ຢູ່ ແຄ່ນັ້ນເອງ. ກໍຮູ້ຢູ່ ເພິ່ນວ່າ ເຈົ້າໜ້າທີ່ເພິ່ນເວົ້າມື້ນັ້ນວ່າ 2 ມື້ເນາະ. ຂ້ອຍເຫັນ FC ຄອມເມັນມາວ່າ ລົດຈະນານີ້ເຄີຍໄດ້ອອກອັນຂ່າວວ່າລົດຈະນານະມາຂໍທານຢູ່ໄທ ລະທາງອັນ ແບບວ່າເຈົ້າໜ້າທີ່ຝັ່ງໄທເພິ່ນລະຢາກເອົາກັບໄປ ມັນຈັ່ງບໍ່ທຸກຍາກຫັ້ນນະ ມາຢູ່ບ້ານເຮົາມັນບໍ່ກຸ້ມເຂົາເດ້. ແມ່ນ. ມີແຕ່ວ່າເຈົ້າຄັນໄປກໍໄປທຳການທຳງານໄປ ຢາກຄິດຮອດລູກຮອດເຕົ້າກໍໄດ້ຫັ້ນນະ. ໂດຍ. ໃຄກວ່າມາຂໍທານຢູ່ບ້ານເຮົາລະຫວາ ເຈົ້າກໍໄດ້. ເຮົາກໍລົມນຳເມຍແລ້ວເດ້ ເຮົາວ່າໄປຮອບນີ້ ຖ້າບໍ່ໄດ້ຫຍັງເຮົາກໍບໍ່ກັບມາ ເຮົາວ່າ. ຟັງເບິ່ງອີກພຸ້ນແລ້ວ ອີກຈັກ 4-5 ມື້ພຸ້ນແລ້ວ ເພິ່ນລົງຕົວ ເພິ່ນກໍຕິດຕໍ່ມາຫາເຈົ້າເອງດອກ. ທາງພໍ່ແມ່ຂ້ອຍລະຢ້ານ ຢ້ານວ່າລຸງຕາຊິຍິງເຈົ້າຈັກວ່າ ເຮົາວ່າກະດຽວເຮົາຊິຖາມເບິ່ງເຂົາກ່ອນ ເຮົາວ່າຖາມເຈົ້າໜ້າທີ່ກ່ອນ ກະຊິບໍ່ເປັນຫຍັງ. ໂອ້ ມີແຕ່ວ່າເຈົ້ານະ ຄັນມີເງິນລະຊິໄປຫາເມຍບໍ່ດຽວນີ້ ຫຼືບໍ່ໄປ? ໄປແລ້ວເຮົາ ໄປນີ້ ອ້າຍນ້ອງບໍ່ໃຫ້ໄປ ເຮົາຍັງບອກວ່າຊິໄປ ຊິໄປ ອ້າຍນ້ອງວ່າຢ່າໄປ ຢ່າໄປ ວ່າຢ່າເຂົາຍິງແດ່ວ່າ. ອໍ ເຮົາເລີຍຊິຖາມສົມຊື່ເບິ່ງ ອ້າຍເປັນຈັ່ງໃດ ປອດໄພຢູ່ບໍ່ນໍ? ໂອ້ ອ້າຍນ້ອງເຈົ້າລະເປັນຫ່ວງເຈົ້ານະ ບໍ່ຢາກໃຫ້ເຈົ້າໄປ ຍ້ອນວ່າຢ້ານຍາດຕິພີ່ນ້ອງສາວລົດຈະນານະໂກດແຄ້ນບໍ? ກັບຮອດມຸກດາຫານແລ້ວບໍ? ປອດໄພດີເນາະ? ປອດໄພດີອ້າຍເອີຍ ບໍ່ລືມດອກອ້າຍ. ອໍ ຈັ່ງໃດ? ເມື່ອວານນີ້ປະມານບ່າຍ 2 3 ໂມງນີ້ແຫຼະ. ອໍ ຢູ່ມູນລະນິທິບໍຕອນນີ້? ໂດຍ ມູນນິທິມຸກດາຫານ. ໂອ້ ດີໆໆ ຍິນດີນຳເດີ. ໂດຍ ອ້າຍ ຂໍໃຫ້ໂຊກໝານໄດ໋ບາດນີ້. ເປັນໃດ ໂທຫາຜົວແລ້ວບໍ່? ເຮົາບໍ່ມີໂທລະສັບອ້າຍເອີຍ ເຮົາຂໍຢືມນົບມື ຂໍຢືມນຳນ້ອງນຸ່ງນີ້ແຫຼະ ຢູ່ຫຼາຍຄົນ. ອໍ ໂດຍໆ ອໍ ຕໍ່ອ້າຍບໍ່ໄດ້ແລ້ວເດນີ້ໄດ໋. ໂດຍໆ ເພິ່ນກໍດູແລດີແລ້ວ ຂ້ອຍເວົ້າແລ້ວ ເຈົ້າໜ້າທີ່ເພິ່ນຖ້າໄປຮອດແລ້ວ ເພິ່ນກໍຕ້ອງມີທີ່ພັກໃຫ້. ແມ່ນ ທີ່ພັກຂອງມູນນິທິນີ້ແຫຼະອ້າຍ. ແລ້ວເຂົ້ານ້ຳຊ້ຳປາກໍພາລູກກິນອີ່ມຈົບເຈືອເນາະ. ເຂົາໃຫ້ກິນ ກິນອີ່ມຈົນບໍ່ໄຫວແລ້ວ ເຮົາກິນກໍໄດ້. ຊົມເຊີຍ ຊົມເຊີຍ ແບບນີ້ແຫຼະ ຄັນໄປໄທເພິ່ນກໍຄາຍກວ່າມາຂໍທານຢູ່ລາວແລ້ວ. ໂດຍ ອ້າຍ ຮິບສາທຸຍໍມື ມັນເປັນບຸນຂອງເຈົ້າແລ້ວ ສາວລົດຈະນາເອີຍ. ເຂົາໃຫ້ເງິນ 500 ເມື່ອວານນີ້. ໂອ້ ເຂົາໃຫ້ເງິນພ້ອມ. ໃຫ້ເງິນ 500 ຢູ່ໜ້າດ່ານນັ້ນ. ໂອ້ໂຕ ຖືວ່າບຸນເຈົ້າແຮງໄດ໋ນີ້ ຊັກຈູງເຈົ້າໄປນີ້. ມີແຕ່ວ່າແນວນີ້ ຂ້ອຍຊິເວົ້າໃຫ້ຟັງເດີ. ແມ່ນຫຍັງອ້າຍ? ເຈົ້າໄປຢູ່ເປັນທີ່ເປັນທາງແລ້ວລະ ໃຫ້ເຈົ້ານະ ຄັນວ່າຍັງຮັກຍັງແພງຜົວລະ ໃຫ້ຜົວເຈົ້າໄປທຳງານຢູ່ພຸ້ນ. ເຮົາຝາກບອກອ້າຍນີ້ແຫຼະ ອ້າຍຢູ່ຈຳນັ້ນລະ ໂທບອກລາວແດ່. ໂດຍ ຫວ່າງໜຶ່ງນີ້ລາວກໍໂທມາຖາມຂ້ອຍຢູ່ວ່າ ຕິດຕໍ່ລົດຈະນາໄດ້ລະບໍ່? ຂ້ອຍກໍເລີຍບອກລາວວ່າບໍ່ຮູ້ເດ້ ຂ້ອຍວ່າ. ວັນພຸກນີ້ແຫຼະແນ່ນອນອ້າຍ ກັບເຖິງຮອດມືແມ່ກັບນ້ອງນັ້ນ ບອກລາວແດ່ ບໍ່ຕ້ອງເປັນຫ່ວງ ເຮົາຢູ່ຫ້ອງພັກ ຫໍພັກເຂົາດຽວນີ້. ໂດຍ ໂດຍ ນີ້ລະເຈົ້າໜ້າທີ່ເພິ່ນຝັ່ງໄທຝັ່ງລາວເພິ່ນປະສານງານກັນລຽບຮ້ອຍແລ້ວ. ລຽບຮ້ອຍແລ້ວ ບໍ່ໄດ້ຈັບຕິດຄຸກດອກ ເມື່ອວານນີ້ ມີແຕ່ເຂົາພາຂຶ້ນລົດ ຂະໜົມເຂົ້າຕົ້ມເຂົາຊື້ໃຫ້ກິນເນາະ. ໃຜຊິວ່າເພິ່ນຈັບຕິດຄຸກ. ຢ່າລືມບອກແດ່ເດີອ້າຍເດີ ເຮົານຶກວ່າເພິ່ງອ້າຍບໍ່ໄດ້ລະ. ຮະ? ເຮົານຶກວ່າຊິເພິ່ງອ້າຍບໍ່ໄດ້ລະ. ເປັນໄດ້ຈັ່ງວ່າແນວນັ້ນ? ເອົ້າ ຢ້ານອ້າຍບໍ່ຮັບເຟສເຮົານີ້ລະ. ໂອ້ຍ ເຟສໃຫ້ເມື່ອກີ້ນີ້ ໂທລະສັບ. ຈັກຈື່ແຕ່ເຟສຂ້ອຍຫັ້ນເນາະ ເຟສຕົວເອງຕັ້ງໄວ້ບໍ່ຈື່ບໍ່? ຈື່ໝົດນັ້ນແຫຼະ ແຕ່ມັນບໍ່ເປັນ ຜົວເຮົານັ້ນ ມັນບໍ່ເປັນຮັບເພື່ອນ ບໍ່ເປັນຮັບຊ່າງເນາະ ມີແຕ່ອ້າຍຜູ້ດຽວນີ້ແຫຼະ. ເຮົາບໍ່ເຄີຍເປັນຂຽນໜັງສື ເປັນຂຽນຊ່າງນີ້ ເຮົາຄິດນຶກຫາອ້າຍນີ້ແຫຼະ ຜູ້ດຽວນີ້ແຫຼະ. ຄັນແນວນັ້ນກໍຂ້ອຍຊິໄດ້ແຈ້ງ FC ໃຫ້ເພິ່ນຊາບ ຜູ້ທີ່ເພິ່ນເປັນຫ່ວງເຈົ້າແລ້ວ FC ໄທນະວ່າປອດໄພແລ້ວ ລົດຈະນານະ ບອກ FC ດັງໆ ແດ່ກວ່າ. ໃຫ້ເຂົາຊ່ອຍເຫຼືອແດ່ໄດ໋ອ້າຍເອີຍ ເຮົາບໍ່ມີນີ້ນະ. ໃຫ້ໃຜຊ່ອຍເຫຼືອ? ຊ່ອຍເຫຼືອລູກນີ້ນະ. ບໍ່ແລ້ວ ມີແຕ່ບອກ FC ເຈົ້ານະວ່າ FC ເອີຍ ຂ້ອຍປອດໄພດີແລ້ວເດີ ບອກຄວາມຈິງໃຫ້ເພິ່ນນະ. ຂອບຄຸນເດີ ຄຸນແມ່ FC ທັງຫຼາຍ ປອດໄພດີແລ້ວ ຢູ່ໃນສະຖານທີ່ເຂົາເຮັດໃຫ້ລະ. ນີ້ລະ FC ເພິ່ນວ່າຖ້າຮອດໄທແລ້ວນະ ບໍ່ມີບັນຫາ ເພິ່ນເບິ່ງດີທຸກຢ່າງນີ້ລະ. ແມ່ນເຈົ້າຕັດສິນໃຈກັບແຕ່ຄາວນັ້ນກະຈົບແລ້ວເດ້. ໂດຍ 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 ໂດຍ. ເຮົາກໍຍັງເປັນຫ່ວງອ້າຍຢູ່ ຄິດຮອດເຮົາວ່າ. ຄິດຮອດ ເຮົາບໍ່ມີໂທລະສັບຊື່. ຄິດຮອດອ້າຍວັງນະບໍ່? ຄິດຮອດທັງອ້າຍນັ້ນແຫຼະ. ນະ ອ້າຍໃຫ້ ຂ້ອຍກໍເບິ່ງແຍງຕາມອັນ ຢ່າລືມບອກໃຫ້ລາວຈ້ຳຜີອອກ ມື້ວັນສຸກນີ້ແຫຼະ ເຮົາຮອດເຮືອນແມ່ນັ້ນ. ໃຫ້ຈ້ຳຜີອອກບໍ່? ສຸກນີ້ ໃຫ້ຈ້ຳຜີອອກມື້ວັນສຸກ ແຕ່ມື້ວັນສຸກໃກ້ຊິຮອດນີ້ແຫຼະ ມື້ນີ້ວັນເສົາແຫຼະ. ໂອ້ ລາວໂທມາຖາມຢູ່ວ່າໃຫ້ອັນ ຖາມເລັ່ງດ່ວນເດີ ລາວຢາກຈ້ຳຜີອອກ ລາວຢ້ານມັນໄປເຮັດກັບຄົນຫັ້ນນະ. ແມ່ນ. ໂອ້ ມີແຕ່ວ່າບັດນີ້ລະບໍ່ກັບມາແລ້ວຢູ່ລາວນີ້ເນາະ. ກັບຢູ່ ຕຳຫຼວດໃຫ້ກັບຢູ່ ເຂົາວ່າໃຫ້ຫາເງິນຫາຄຳໃຫ້ໄດ້ກ່ອນ ຈຶ່ງຄ່ອຍກັບ. ໂອ້ ບໍ່ຕ້ອງກັບມາດອກ ຂ້ອຍວ່າ ມີແຕ່ວ່າ ພາລູກເຂົ້າໂຮງຮ່ຳໂຮງຮຽນມາພີ້ ມັນບໍ່ໄດ້ເຂົ້າໂຮງຮຽນເດ້ລູກເຕົ້າ. ໂດຍ. ໄປພຸ້ນເພິ່ນເບິ່ງແຍງດີໄດ໋. ປະຊຸມສາຍຫາລາວບໍ່ໄດ້ບໍ່ອ້າຍ? ປະຊຸມສາຍຫາລາວບໍ່? ຢາກຄຸຍນຳລາວນີ້ແຫຼະ ຄຸຍນຳອີ່ປ້າແດ່ຫຼາຍຢ່າງ. ເອີ ຢາກຄຸຍກັບບ່າວວັງ. ໂດຍ ໂດຍ. ເບິ່ງ ຂ້ອຍຊິໂທຫາລາວນີ້ຊະ ຄັນລາວບໍ່ຮັບກໍບໍ່ວ່າກັນໄດ໋. ຢ່າພາວາງເດີ. ໂດຍ ເວລາແຮ່ງມີໜ້ອຍນີ້ນາຍ ອ້າຍ. ເລ່ນຂອງເຂົາໄດ໋ ເວົ້າວຽກນີ້. ຂ້ອຍເຮັດບໍ່ເປັນ ມັນບອກວ່າບໍ່ສາມາດໂທໄດ້. ເອີ ບໍ່ເປັນຫຍັງ. ມີແຕ່ວ່າຂ້ອຍຊິແຈ້ງໃຫ້ທາງບ້ານຮູ້ເດີ. ໃຫ້ຮັບແດ່ ໃຫ້ຮັບເພຈເຮົາແດ່ ເພຈກໍອີນາງນີ້ແຫຼະ ເຮົາບໍ່ມີ. ໂດຍ ຊ່ຳນີ້ແຫຼະອ້າຍເອີຍ. ໂອເຄ ຢູ່ດີມີແຮງ ຍິນດີນຳເດີ. ໂດຍ. ໂອເຄ ໂອເຄ ສຳບາຍດີ. ໃຫ້ລາວຮັບ. ເປັນໃດກັນແດ່ພີ່ນ້ອງ ໄດ້ຟັງແບບນີ້ແລ້ວຮູ້ສຶກດີໃຈບໍ່ເນາະ? ບ່າວບອດນີ້ຮູ້ສຶກວ່າ ລາວຄືຊິໄດ້ຮ່ຳໄດ້ຮຽນແລ້ວລູກບາດນີ້ເນາະ ແລະຊີວິດລາວຄືຊິບໍ່ຂໍເຂົ້າຂໍນ້ຳສູ່ຜົວກິນອີກບາດ. ຖ້າຜົວຢາກຄິດຮອດຮັກແພງກໍຕ້ອງຕາມລົງໄປທຳການທຳງານນຳ. ໃຄກວ່າມາຫາຂໍເຂົ້າໃຫ້ຊາວໂລກກັນເບິ່ງອາຍຄົນພີ່ນ້ອງເອີຍ. ລ້ຽງລູກນ້ອຍຍາກ ຍາກນ້ອຍສ່ຳກັນສີ່ຄົນ ໂອ້ ອັນຕະລາຍອີ່ຫຼີພີ່ນ້ອງ. ໄປຢູ່ພຸ້ນກະເພິ່ນໃຫ້ກິນເຂົ້າ ເພິ່ນຢູ່ມູນນິທິບໍ ສາວລົດຈະນາເພິ່ນວ່າ. ໂອ້ ກະດີໃຈນຳພີ່ນ້ອງເອີຍ. ນີ້ລະສາເຫດທີ່ເຮົາຖ່າຍຄລິບໄປ ເຮົາກະຖ່າຍຊ່ວຍເຫຼືອຄົນເນາະ ກະຖືວ່າຊ່ວຍເຫຼືອໄດ້ ຖ່າຍລົງໄປກະທຳໃຫ້ເຈົ້າໜ້າທີ່ໜ່ວຍງານເພິ່ນເຫັນ ກະຖືວ່າຊ່ວຍອີກແຮງພີ່ນ້ອງເອີຍ. ເພິ່ນເຫັນແລ້ວກະເພິ່ນກະມາເອົາຄົນຂອງເພິ່ນໄປລ້ຽງດູ ໄປເບິ່ງແຍງ ເພື່ອບໍ່ໃຫ້ທຸກລຳບາກເກີນໄປ ໃຫ້ພໍມີຢູ່ມີກິນ. ໃຜກໍຕາມພີ່ນ້ອງເອີຍ ຄົນເຮົາຢູ່ໃສ ຄັນບໍ່ທຳການທຳງານ ບໍ່ເຮັດວຽກ ຖ້າແຕ່ຂໍໝູ່ກິນນີ້ແມ່ນທຸກໂລດ. ຖືວ່າຄົນຂີ້ຄ້ານທຸກ ຢູ່ໃສກໍທຸກແບບນັ້ນນະ ທຸກຍາກໄດ໋ພີ່ນ້ອງເອີຍ. ຂອບຄຸນຜູ້ຫຼັກຜູ້ໃຫຍ່ ພໍ່ແມ່ທີ່ຢູ່ຕ່າງປະເທດ ກໍເພິ່ນໃຫ້ກຳລັງໃຈບ່າວບອດ ບອກສອນບ່າວບອດດີ ແລ້ວກໍອີ່ພໍ່ອີ່ແມ່ຂອງບ່າວບອດເພິ່ນກໍບໍ່ເຄີຍສອນໃຫ້ກຽດຄ້ານ ເພິ່ນພາທຳການທຳງານ ຈົນສືບທອດມາຮອດບ່າວບອດລ້ຽງຄອບຄົວ ກະບ່າວບອດກະບໍ່ເຄີຍກຽດຄ້ານ ແລ້ວກະຂະຫຍັນ ບໍ່ເຄີຍນອນເວັນພີ່ນ້ອງເອີຍ. ໄປທຳການທຳງານ ຕັ້ງແຕ່ບ່າວບອດບໍ່ເຮັດຢູທູບ ໄປຂີດຢາງ ຈົນໄດ້ເຮືອນຫຼັງນີ້ມາ ກະຍັງບໍ່ແລ້ວຄັກດອກພີ່ນ້ອງເອີຍ. ກະມາຢູ່ຕັ້ງຫຼັກ ພາລູກພາເຕົ້າຢູ່ ເຂົ້າໂຮງຮ່ຳໂຮງຮຽນຢູ່ບ້ານໂຕເອງພີ່ນ້ອງເອີຍ. ບ່າວບອດກະຍັງສ້າງຍັງສາຢູ່ພີ່ນ້ອງ. ບ່າວບອດກະພະຍາຍາມຢູ່ ໄດ້ເງິນເດືອນ ບ່າວບອດຊິມາສາບຫ້ອງນ້ຳພີ່ນ້ອງເອີຍ. ເກັບເງິນເດືອນໄດ້ຊິມາທຳຫ້ອງນ້ຳໃຫ້ມັນສະອາດຕາຂຶ້ນ. ມັນບໍ່ເປັນໄດ໋ເນາະພີ່ນ້ອງ. ແລ້ວກະເລື່ອງກະໂລເຮືອນນີ້ອີກດົນພີ່ນ້ອງ ເງິນໄດ້ກ່ອນ ອັນນີ້ກໍໄດ້. ໂອເຄພີ່ນ້ອງເອີຍ ຈັ່ງໃດກໍຂອບມຸກຂອບໃຈ ຂອບບຸນຂອບຄຸນຫຼາຍໆ ທີ່ໃຫ້ກຽດຕິດຕາມຮັບຊົມທາງຊ່ອງຢູທູບຂອງບ່າວບອດ ແລ້ວກະຂໍໃຫ້ເປັນກຳລັງໃຈຕະຫຼອດມາເນາະ. ຈັ່ງໃດກໍຂໍອວຍພອນໃຫ້ທຸກທ່ານ FC ຢູ່ດີມີແຮງ ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີ ທີ່ເຂົ້າມາເບິ່ງມາຊົມຄລິບນີ້ ຫຼືວ່າຕິດຕາມຊ່ອງບ່າວບອດ. ຈັ່ງໃດກໍຂໍໃຫ້ທຸກທ່ານໂຊກໝານລ່ຳລວຍ. ຄລິບນີ້ຜິດພາດປະການໃດ ບໍ່ມ່ວນໂນນຫູ ກະທາງບ່າວບອດເອງກໍກະຂໍໂທດນຳຫຼາຍໆ ພີ່ນ້ອງເອີຍ. ຄອມເມັນຕິຊົມ ແນະນຳຕັກເຕືອນກັນເຂົ້າມາໄດ້ພີ່ນ້ອງເອີຍ. ບ່າວບອດກໍຕື່ນຕອນເຊົ້າ ກໍເລີຍຢາກມາແຈ້ງໃຫ້ FC ຊາບເນາະ ເພາະວ່າສາວລົດຈະນາເພິ່ນກໍໂທມາແຕ່ວານນີ້ພຸ້ນດອກພີ່ນ້ອງເອີຍ. ໂລ່ງໃຈໄປອີກຂັ້ນໜຶ່ງພີ່ນ້ອງເອີຍ ເພາະວ່າເຮົາກໍພະຍາຍາມຊ່ວຍເພິ່ນຕັ້ງແຕ່ໃດໆມາ ໃຫ້ເພິ່ນໄດ້ເຂົ້າກິນ ແຕ່ວ່າຕອນນີ້ເພິ່ນຄືຊິ ໄດ້ດີແລ້ວລະ ບາດນີ້ໄດ້ເຂົ້າໄດ້ນ້ຳກິນເປັນທີ່ຮຽບຮ້ອຍແລ້ວເນາະ. ໄປຢູ່ມູນລະນິທິທາງໄທເພິ່ນມີອາຫານການກິນລ້ຽງຢ່າງດີພີ່ນ້ອງເອີຍ. ນີ້ລະພີ່ນ້ອງໄທເພິ່ນບໍ່ຖິ້ມກັນອີ່ຫຼີພີ່ນ້ອງ. ຖືວ່າຂໍຊົມເຊີຍຕົບມືພີ່ນ້ອງເອີຍ. ໂອເຄ ບາຍບາຍ ຄລິບໜ້າພົບພໍ້ກັນເນາະ.